ຊາຍພິການແຂນທັງສອງຂ້າງທີ່ສູ້ຊີວິດບໍ່ຍອມແພ້ເພື່ອຄອບຄົວ, ເພື່ອລູກຂອງລາວທີ່ຮັກທີ່ສຸດນັ້ນເອງ. ເຖິງວ່າຮ່າງກາຍບໍ່ສົມບູນ, ພິການແຂນທັງສອງເບື້ອງ, ແຕ່ຜູ້ຊາຍຄົນນີ້ບໍ່ຍອມທົນທຸກສິ້ນຫວັງ. ລາວໄດ້ລຸກຂຶ້ນສູ້ດ້ວຍຄວາມຫວັງເພື່ອອີກສອງຊີວິດທີ່ເປັນແກ້ວຕາດວງໃຈ, ນັ້ນກໍຄືລູກນັ້ນເອງ. ທ້າວ ສີວັນ ຄົນນີ້ປັດຈຸບັນຢູ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ມີອາຊີບແຕ້ມຮູບມາໄດ້ 10 ກວ່າປີແລ້ວ, ເຊິ່ງມີທັງແຕ້ມຮູບຄົນເໝືອນ, ແຕ້ມຮູບໃສ່ຝາຜະໜັງໂຮງຮຽນ ແລະ ອື່ນໆ. ທ້າວ ສີວັນ ໄດ້ເລົ່າໃຫ້ນັກຂ່າວຂອງພວກເຮົາຟັງວ່າ ສາເຫດທີ່ລາວພິການແຂນແມ່ນຍ້ອນຖືກໄຟຟ້າຊັອດໃນປີ 2012 ຈຶ່ງຕ້ອງໄດ້ຕັດແຂນທັງສອງຂ້າງເພື່ອຮັກສາຊີວິດໄວ້. ນັບແຕ່ນັ້ນມາ, ທ້າວ ສີວັນ ກໍຕ້ອງໄດ້ແຕ້ມຮູບດ້ວຍຄວາມລຳບາກ ເພາະບໍ່ໄດ້ໃຊ້ມືຄືແຕ່ກ່ອນ. ແຕ່ສິ່ງນັ້ນກໍບໍ່ໄດ້ເປັນອຸປະສັກສຳລັບຊາຍຄົນນີ້ທີ່ມີຈິດໃຈບໍ່ຍອມແພ້ ແລະ ສູ້ທຸກຢ່າງເພື່ອຄອບຄົວ, ເພື່ອຄົນທີ່ຮັກທີ່ສຸດ, ນັ້ນກໍຄືລູກທັງສອງຂອງລາວນັ້ນເອງ. ເຊິ່ງໃນແຕ່ລະເດືອນ, ທ້າວ ສີວັນ ຕ້ອງຫາລາຍຮັບໃຫ້ພຽງພໍກັບການໃຊ້ຈ່າຍໃນຄອບຄົວ ແລະ ກໍໂຊກດີທີ່ໄດ້ມີລູກຄ້າ ຫຼື ຜູ້ໃຈດີມາສັ່ງວຽກໃຫ້ລາວແຕ້ມຮູບໃຫ້ເປັນປະຈຳ, ຈຶ່ງມີລາຍຮັບລ້ຽງຄອບຄົວຕະຫຼອດມາ. ສຳລັບລາຍໄດ້ຈາກການແຕ້ມຮູບແມ່ນຂຶ້ນກັບວຽກນ້ອຍ ຫຼື ໃຫຍ່, ບາງເດືອນກໍໄດ້ 5 ລ້ານກີບ, ແຕ່ຖ້າໄດ້ຮັບງານໃຫຍ່ກໍໄດ້ຮອດ 30 ຫາ 50 ລ້ານກີບ ແລະ ບາງຄັ້ງກໍໄດ້ເຖິງ 100 ລ້ານກີບກໍມີ, ຂຶ້ນກັບວຽກທີ່ລູກຄ້າສັ່ງ. ສຳລັບຄວາມອົດທົນສູ້ຊີວິດຂອງຊາຍຄົນນີ້, ທີມຂ່າວຂອງພວກເຮົາຫວັງວ່າຈະເປັນກຳລັງໃຈໃຫ້ແກ່ທຸກທ່ານທີ່ກຳລັງທໍ້ຖອຍສິ້ນຫວັງ, ໃຫ້ມີພະລັງຄືກັບທ້າວ ສີວັນ ຄົນນີ້ ທີ່ລຸກຂຶ້ນບໍ່ຍອມແພ້, ກໍຈະຊະນະທຸກຢ່າງ, ແມ່ນແຕ່ຄວາມພິການກໍທຳລາຍລາວບໍ່ໄດ້.